ສະບາຍດີພີ່ນ້ອງ FC ເນາະ ມື້ນີ້ກໍພົບກັນອີກແລ້ວເນາະ ມື້ນີ້ຊິພາມາເກັບໝາກແຕງເນາະ ຈາກການຫ່າງຫາຍໄປດົນ ແລ້ວກໍໃນການເຮັດສວນເນາະ ມື້ນີ້ກໍຕື່ນແຕ່ເຊົ້າແລ້ວ ຊິພາມາເບິ່ງໝາກແຕງ ໝາກແຕງເຮົາກໍເລີ່ມໄດ້ຮັບເກັບກ່ຽວຜົນຜະລິດແລ້ວເນາະ ພາມາເບິ່ງ ແຖວນີ້ ແຖວນີ້ ນີ້ເນາະ ເກັບແລ້ວແຖວນີ້ນະ ນີ້ ໝາກແຕງຕົວນີ້ກໍແມ່ນໝາກແຕງ ແຕງຍີ່ປຸ່ນເນາະ ເຊື້ອຍີ່ປຸ່ນ ຂະໜາດມັນເອົາກະຂະໜາດນີ້ເລີຍເນາະ ໄຊທີ່ວ່າໄດ້ຮັບເກດມາດຕະຖານ ເບິ່ງຄວາມຍາວ ຄວາມຍາວຂອງໄຊ ຖືວ່າເປັນມື້ທຳອິດເນາະມື້ນີ້ ຖືວ່າມື້ທຳອິດເລີຍແຫຼະ ໃນການເກັບ ແຖວນີ້ຖືວ່າເກັບແລ້ວເນາະ ແຖວນີ້ເນາະ ເກັບແລ້ວແຖວນີ້ ໂອ້ ນະ ເບິ່ງ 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 ຕີເປົ່າເບິ່ງ ນະ ກໍຍັງບໍ່ໄດ້ຫຼາຍເທື່ອ ມື້ທຳອິດ ງວດທຳອິດເນາະ ຕົວນີ້ ແຖວນີ້ເດ້ ຍັງ ຍັງ ແຖວນີ້ ເອີ ຢ່າຫົກເດ້ເນາະ ຫຍ້າເຮົາກໍ ນະ ໂອ້ ໜ່ວຍໃຫຍ່ ໄປ ເຫັນມັນເກົ່ານີ້ນະ ນີ້ນະ ນີ້ຫວາ ມາເດີ ເກັບໝາກແຕງຊ່ວຍກັນເດີພີ່ນ້ອງເດີ ບໍ່ວ່າຈະຢູ່ໃກ້ ຫຼື ຢູ່ຕ່າງປະເທດ ສາມາດບິນມາຫາໄດ້ ຂະໜາດມັນກໍກຳລັງໃຫຍ່ເນາະ ດຽວນີ້ໄປເກັບທຸກມື້ເນາະ ມື້ອື່ນ ມື້ອື່ນກໍໃຫຍ່ແລ້ວ ພວກເລັກໆນ້ອຍໆນີ້ກໍມື້ອື່ນນີ້ກໍ ນະ ໂອ້ ອອນຊອນເລີຍນະ ແຕງ ເລີ່ມເກັບມື້ທຳອິດແລ້ວນີ້ ວ່າລຸ້ນມັນຊິໄດ້ຈັກກິໂລ ມັນຊິໄດ້ຈັກເປົານີ້ ໂອ້ ໂອ້ ໂຕນີ້ໃຫຍ່ຂະໜາດ ນີ້ ແຕ່ວ່າອັນນີ້ຄືໄປເລາະເບິ່ງກ່ອນເນາະ ອັນນີ້ເລາະຖ່າຍໃຫ້ພີ່ນ້ອງເບິ່ງກ່ອນ ຫຼັງຈາກທີ່ວ່າຖ່າຍຄລິບແລ້ວ ແລ້ວກໍເລີ່ມປິດເລີ່ມເກັບນະ ນີ້ແມ່ນເກດ A ເລີຍນະນີ້ນະ ຖືວ່າໄດ້ເກດ A ເລີຍ ມາດຕະຖານສົ່ງອອກອັນນີ້ເນາະ. ໂຕນີ້ໄດ້ບໍ່? ນີ້ໂຕນອນໆນະ ນັ້ນນະ ໄດ້ບໍ່? ເກັບນະ ຊ່ຳນີ້ເກັບໄດ້ບໍ່? ຖືວ່າມາດຕະຖານສົ່ງອອກເລີຍໂຕນີ້ ໄດ້ມາດຕະຖານສົ່ງອອກຕ່າງປະເທດ ຖືວ່າສິນຄ້າເຮົາ ໝາກແຕງເຮົານີ້ຖືວ່າສົ່ງອອກເນາະ ສົ່ງອອກກຳປູເຈຍນີ້ ປ້າ ໂຕນີ້ໄດ້ບໍ່ຊ່ຳນີ້? ນີ້ກະປະໃຫ້ມັນໃຫຍ່ກ່ອນເນາະ ມື້ແລງ ມື້ແລງໄດ້ແລ້ວໂຕນີ້. ຖືວ່າໝາກແຕງນີ້ເຮົາໄດ້ເກັບທຸກມື້ເນາະພີ່ນ້ອງ. ໝາກແຕງຍີ່ປຸ່ນ. ໄດ້ຢູ່ ໄດ້ມາດຕະຖານ. ໂອ້ ສະອອນແທ້ເນາະ ໝາກແຕງເນາະ ມີແຕ່ໜ່ວຍຍາວໆ ພີ່ນ້ອງ. ຖືວ່າເສຍທີ່ ແຕ່ວ່າສວນນີ້ມັນຢາກຮົກໜ້ອຍໜຶ່ງ ຊ່ວງນີ້ກະບໍ່ມີເວລາເສຍຫຍ້າມັນນະ ມີແຕ່ເວລາເມົາຢ່າງດຽວ. ມັນຂຶ້ນແລ້ວເດ້ ມັນເຫຼືອຢູ່ນອກ. ໂອ້ ລໍລຸ້ນນຳກັນວ່າມັນຊິໄດ້ຈັກໂລພີ່ນ້ອງ. ນະ ເປົາເອົາມາ. ນີ້ໄດ້ມາດຕະຖານໄປເລີຍ ມາດຕະຖານສົ່ງອອກເລີຍໂຕນີ້. ໂອ້ ໃຫຍ່ອີ່ຫຼີ. ຍາມເຊົ້າ ຍາມເຊົ້າມື້ນີ້ ສະບາຍດີຍາມເຊົ້າພີ່ນ້ອງ. ຜູ້ໃດວ່າງກໍມາຊ່ວຍເກັບໝາກແຕງນຳກັນເດີມື້ນີ້. ຖືວ່າຕອນແລງກໍມີອີກ ຖືວ່າເຮົາບໍ່ໄດ້ຂາດເນາະ ໄດ້ເກັບທຸກມື້ເນາະ ໝາກແຕງນີ້. ເຊົ້າແລງ ເຊົ້າແລງ ເນາະ. ນີ້ເຮົາກໍເລາະໄປນຳ ເອົາໝາກແຕງຂຶ້ນຂ້າງໄປນຳ. ຖືວ່າໄດ້ເດືອນປາຍເນາະ ເຮົາປູກໝາກແຕງນີ້. ໂອ້ ກ້ອງມັນຢາກຊີໆ ມຸດມົວໆເດ້. ໂອ້ ແນວໃດ ໃຫຍ່ໆເດ້ໝາກແຕງ. ເປັນໝາກດີບໍ່? ເປັນໝາກດີວ່າປີນີ້ນີ້. ໂອ້ ຄັກກວ່າປີກາຍເດ້ປີນີ້ນີ້. ໄດ້ຫຼາຍເນາະ. ຍາວອີກ. ໄດ້ຫຼາຍແລ້ວບໍ່ເກັບນະ? ໂອ້ ໄດ້ສອງສາມເປົາແລ້ວເດ້. ໂອ້ ໂທ້ໆໆ ເກັບມື້ນີ້ເກັບມື້ອື່ນນີ້ ຈັກແລ້ວບໍ່ແລ້ວມື້ນີ້. ໂອ້ ຖືໝາກງາມເດ້ເຈົ້າ. ພຸ້ນນະ ມັນກໍໝາກຄັກໆ ປາກມື້ນັ້ນແຮງງາມ ເບິ່ງນັ້ນນະ ໝາກໃຫຍ່ໆ ປິດນີ້ ດຽວເອົາໝາກໃຫຍ່ກ່ອນມື້ນີ້ນະ. ເຫັນໄໝ ເກັບ. ວ້າ ພີ່ນ້ອງ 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 ເອົາ ເບິ່ງກິນໝາກໃຫຍ່ກ່ອນ. ໂອ້ ໂທ້ໆໆໆ ໝາກໃຫຍ່ໆເດ້ພີ່ນ້ອງເອີຍ. ປາໂທ້ ໝາກໜຶ່ງສອງໝາກ ກິນບໍ່ໝົດເດ້ພີ່ນ້ອງເອີຍ. ງາມ. ມາເກັບໝາກແຕງກໍຖືວ່າໄດ້ບໍ່ຫຼາຍປານໃດເນາະ ງວດທຳອິດນີ້ກໍຖືວ່າຊີ້ລະ ພາມາເບິ່ງມາຊົມເນາະ. ສຳລັບ FC ທ່ານໃດສົນໃຈຢາກມາເບິ່ງສວນໝາກແຕງ ກໍມາເບິ່ງໄດ້ເນາະ ຢູ່ທີ່ບ້ານນ້ຳພຸນ. ຕິດຕໍ່ມາເລີຍທາງເພຈເຮົາ. ມື້ນີ້ກໍຖືວ່າຊິໄດ້ເກັບໝາກແຕງຕໍ່ແລ້ວເນາະ. ຂໍປິດຄລິບໄວ້ພຽງເທົ່ານີ້ເນາະ. ຂໍຂອບໃຈ ຝາກກົດໄລກົດແຊ ຝາກກົດຕິດຕາມເດີພີ່ນ້ອງເດີ.